ປູ ຫາປູພີ່ນ້ອງ ຫາປູຢູ່ທະເລ. ກຳລັງຍ່າງຫາປູຫາຫອຍ ນ້ຳກຳລັງລົງ ຈົນຊິທ່ຽງແລ້ວ ນ້ຳມັນຈະລົງ. ເອ້ ພີ່ນ້ອງ ນີ້ໆ ເຫັນແລ້ວ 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 ປູ ມັນບໍ່ຂະຫຍັບແນ່ເລີຍ ຂະຫຍັບ ເຫັນບໍ່? ດຽວໆ ເອົາກ່ອນ ເອົາກ່ອນ. ໄດ້ແລ້ວພີ່ນ້ອງ ໄດ້ແລ້ວນີ້ ນີ້ ເຫັນນັ້ນ ປູ ລະວັງມັນໜີບເດ້ ນ່າ ໂຕເອບໆເລີຍ ນີ້ ໃຊ່ແລ້ວປູ ໂອ້ ມັນມຸດຕົມ ນີ້ ນີ້ ໂຕໃຫຍ່ພໍດີງາມເລີຍ. ນີ້ໂຕທີສອງ ໂຕທີສາມ ນີ້ ໃຊ່ເລີຍ ໃຊ່ເລີຍປູ ນີ້ ໂອ້ ນີ້ຕີງ ມັບ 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 ນີ້ ເອົາ ຈັບເລີຍ ຈັບທີ່ຜູ້ຖົງມືສອງຊັ້ນນະ ມີຊັ້ນດຽວ. ນີ້ພີ່ນ້ອງ ມີໂຕໃຫຍ່ ກຳລັງຫາວິທີເອົາຢູ່ ໂຕບັກເອບໆເລີຍ. ໂຕໃຫຍ່ຄັບ ໂຕໃຫຍ່ ໂຕນີ້ໂຕໃຫຍ່. ໃຊ່ເລີຍ ຖອນ ລໍລຸ້ນ ລໍລຸ້ນວ່າຊິໃຫຍ່ສ່ຳໃດ ໂຕເປັນໂລມັນບໍ່ຈັກ ໄດ້ບໍ່? ຕິດກ້ອນຫີນເດ້. ໂອ້ ຕິດກ້ອນຫີນ ງັດ ງັດມາພີ້ ນີ້ພີ່ນ້ອງເຫັນບໍ່ນີ້ ງົມໆໆໆ ນະ ປຸ້ນເບິ່ງກາບ ຈັບສອງກາບ ລະວັງໂຕນີ້ ນີ້ໄປ ງາມ ໃສ່ ຊຸໆໆໆ ພຸ້ນນະ ກາບໃຫຍ່ເລີຍພີ່ນ້ອງເອີຍ. ມາເບິ່ງບັດນີ້ ເບິ່ງຜົນງານ ພຸ້ນນະ ອາກລາກ ນີ້ ເອົ້າ ບໍ່ເຫັນ ນີ້ ເຫັນບໍ່ເນາະ ໄດ້ຫຼາຍໂຕຢູ່. ກະປູຫີນ ກະປູຫີນ ນີ້. ປະມານ 5-6 ໂລ ປະມານ 5-6 ໂລ. ເອ້ ພີ່ນ້ອງ ຜົນງານ ຜົນງານ ແຕ່ກາມໃຫຍ່ໆເລີຍ ອີ່ຫຼີ ແນ່ ກະຊິກັບແລ້ວພີ່ນ້ອງ ໄດ້ຫຼາຍເຕີບຢູ່ ໄດ້ປະມານ 7-8 ໂລນີ້ແຫຼະ. ນີ້ ຜົນງານ ຜົນງານມື້ນີ້ ໝານໆ ນີ້ພີ່ນ້ອງ ປູ ປູ ນີ້ ກາມໃຫຍ່ໆເລີຍ ພຸ້ນນະ ໝານໆ ປະມານ 7 ໂລ 8 ໂລນີ້ແຫຼະ.